ະບາຍດີພີ່ນ້ອງ ມື້ນີ້ກະປຸບປັບເນາະພີ່ນ້ອງເນາະ ກຽມເກັບເຂົ້າເກັບຂອງ ກຽມກັບບ້ານ ຕອນນີ້ກຳລັງຈະກຽມໄອ້ຂອງເມືອໃຫ້ລູກໃຫ້ຫຼານໃຫ້ເອື້ອຍເນາະ ນ້ອງຫຼ້າຈະກັບບ້ານ ກັບບໍ່ດົນເນາະພີ່ນ້ອງເນາະ ກັບໄປທຸລະໜ້ອຍໜຶ່ງ ອີກຈັກໜ້ອຍເຮົາກະເມືອ 3-4 ມື້ເຮົາກະຈະມາ. ນີ້ເຮົາຈະມາແພັກຂອງໃຫ້ຫຼານພີ່ນ້ອງ ແບ່ງເອົາມາມ່າທີ່ພີ່ຕົ້ນຊື້ມາໃຫ້ມື້ນັ້ນແຫຼະເນາະ. ມື້ນີ້ເຮົາກະຈະແບ່ງເອົາເມືອໃຫ້ຫຼານແດ່ ເພາະວ່າມັນຫຼາຍພີ່ນ້ອງເອີຍ ກິນບໍ່ເບິດດອກ. ເຮົາກະຈະແບ່ງເມືອປັນລູກປັນຫຼານກິນ. ແກັບນີ້ກະຄືແກັບທີ່ເພິ່ນເອົາມາເລີຍ. ກັບແບບກະທັນຫັນ. ທີແລກກະວ່າທ້າຍເດືອນເນາະ ນ້ອງຫຼ້າວ່າຈະກັບຕອນທ້າຍເດືອນ ແຕ່ມື້ນີ້ແບບປຸບປັບເນາະ ມີແຕ່ວ່າຟ້າວເມືອຟ້າວມາເຮັດງານ. ເບິ່ງເນາະ ເຮົາມີຫຍັງແດ່ ຫຼານສາວ ລູກຂອງພີ່ສາວຂອງນ້ອງຫຼ້າເນາະ ເພິ່ນຢາກໄດ້ໄຮເຕີພີ່ນ້ອງ ໄຮເຕີຊັກຜ້ານີ້ແຫຼະ ໄຮແຊ່ພີ່ນ້ອງ ອັນແຊ່ຜ້າ. ແຕ່ວ່າພໍດີຂອງນ້ອງຫຼ້າຊື້ມື້ໄປແມັກໂຄເນາະ ຄິດວ່ານ້ຳຢາປັບຜ້ານຸ່ມ ພີ່ນ້ອງ ຊື້ຜິດ ໄດ້ຫົວ ຊື້ຜິດກ່ອງໃຫຍ່ນີ້ພີ່ນ້ອງ. ພໍດີວ່າຈະເອົາເມືອໃຫ້ຫຼານສາວເພິ່ນໄປຊັກເສື້ອຂາວໄປໂຮງຮຽນເນາະ ຍັງບໍ່ທັນໄດ້ແກະເລີຍ. ເຮົາກະຈະໃສ່ລົງໄປໃນກ່ອງ ແລ້ວກະຈະມີ ໝໍ້ຫຸງເຂົ້າໂຕນີ້ມັນບໍ່ທັນ ສາຍໄຟມັນຂາດພີ່ນ້ອງ. ນ້ອງຫຼ້າລອງເອົາສາຍໄຟໂຕນັ້ນສຽບລອງເບິ່ງແລ້ວໄດ້ ແຕ່ວ່າເອື້ອຍນ້ອງຫຼ້າຂໍເນາະ ນ້ອງຫຼ້າກະຈະເອົາມາໃຫ້ເອື້ອຍ ໃສ່ແບບນີ້ເລີຍ. ກະຈະເອົາມາມ່າລົງກ່ອງ ມາມ່າ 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 ຫ້າຖົງເນາະພີ່ນ້ອງ ເພາະວ່າຈະມີລູກເອື້ອຍແດ່ ລູກອ້າຍແດ່ເນາະ ລູກເອື້ອຍແດ່ ນ້ອງຫຼ້າຈະມາຝາກ ນ້ອງຫຼ້າຈະໄວ້ກິນແຄ່ສາມຖົງພີ່ນ້ອງ ສາມຖົງກະຄະແນນກິນເນາະ. ເຮົາກະຈະໄປເອົາຝາໝໍ້ກ່ອນນະ. ຕອນນີ້ກະຍັງບໍ່ທັນຮອດໃສເນາະພີ່ນ້ອງ ຍັງນັ່ງຖ້າລົດຄືເກົ່າ. ນ້ອງຫຼ້າມາຖ້າລົດຕັ້ງແຕ່ບ່າຍ 2 ຕອນນີ້ 6 ໂມງ ຊິທຸ່ມແລ້ວ ຊິໄດ້ທຸ່ມແລ້ວພີ່ນ້ອງ. ແຕ່ວ່າລົດ ຄືລົດອອກ ຄືຍັງລົດຖ້ຽວສຸດທ້າຍເນາະ ນ້ອງຫຼ້າມາທັນລົດຖ້ຽວສຸດທ້າຍກະຄື 2 ທຸ່ມລົດອອກ ເຮົາກະເລີຍຖ້າໄປເລີຍ ຖ້າຕັ້ງແຕ່ບ່າຍ 2 2 3 4 5 6 5 ຊົ່ວໂມງ ຊົ່ວໂມງທີ 6 ຊິເຂົ້າມາເຕັມໆ ເຖິງຈະໄດ້ຂຶ້ນລົດເນາະພີ່ນ້ອງເນາະ. ຕອນນີ້ຫິວເຂົ້າກະຊື້ທອດລູກຊີ້ນມາກິນ. ເປັນການເດີນທາງຄົນດຽວທີ່ສູ້ຊີວິດພີ່ນ້ອງ. ຕອນນີ້ຢູ່ໃນລົດນີ້ກະບໍ່ມີ ລົດຍັງບໍ່ທັນໄດ້ເຂົ້າມາ ຍັງອັນນີ້ຢູ່. ຄົນກໍບໍ່ຫຼາຍເລີຍເນາະ. ພີ່ນ້ອງ ຕອນນີ້ຍັງບໍ່ໄດ້ຂີ່ລົດ 3 ທຸ່ມຊິເຄິ່ງແລ້ວ. ຕອນຊື້ປີ້ກໍບອກວ່າ 2 ທຸ່ມເຄິ່ງເນາະພີ່ນ້ອງ ເລດໄປຊົ່ວໂມງກວ່າໆແລ້ວ. ຕອນນີ້ຍັງນັ່ງຢູ່ຄິວ ຢູ່ ບຂສ ເໝືອນເດີມ ຍັງບໍ່ໄດ້ຂັບເຄື່ອນເລີຍພີ່ນ້ອງເອີຍ. ລົດກໍເລີ່ມບໍ່ມີ ຄົນກໍເລີ່ມບໍ່ມີແລ້ວ. ສະບຽງ ລໍໄປຍາວໆ ເພິ່ນບອກວ່າໃຫ້ເຮົາລໍໄປຍາວໆ ພີ່ນ້ອງ. ພີ່ນ້ອງ ຕອນນີ້ກໍເວລາ 10 ໂມງເຊົ້າ ເຮົາກໍມາຮອດມຸກດາຫານຮຽບຮ້ອຍ ຕຽມຂ້າມສະຫວັນນະເຂດ ບາດນີ້ພີ່ນ້ອງ. ດຽວເອົາເງິນໃຫ້ເພິ່ນກ່ອນ ໃຫ້ເພິ່ນຫາເຄື່ອງໃຫ້. ໄປພີ່ນ້ອງ ຂ້າມມາເຖິງຝັ່ງລາວຮຽບຮ້ອຍ ຮອດສະຫວັນນະເຂດເປັນທີ່ຮຽບຮ້ອຍເນາະ. ການຮັກສາສິດຂອງນ້ອງລາກໍຄືຢູ່ຝັ່ງທາງພຸ້ນເສຍຢູ່ 1200 ມາເສຍຢູ່ຝັ່ງລາວອີກເນາະພີ່ນ້ອງ 200 ຕົກຢູ່ 1400 ສະເພາະຄ່າພາສະປອດ ຫຼືວ່າຄ່າ MOU ເນາະ ການຮັກສາສິດຂອງເຮົາ. ນ້ອງລາກໍຈະໄປພັກຢູ່ເຮືອນເອື້ອຍຂອງນ້ອງລາມື້ນີ້ເນາະ. ພຸ່ງນີ້ເຮົາຈະເດີນທາງກັບນາກາຍ. ເນາະພີ່ນ້ອງ ກະເທີນມາຮອດແລ້ວກະ ເຮົາບໍ່ມີເບີລາວເນາະ ກະເລີຍນັ່ງສາມລໍ້ໄປ ນັ່ງສາມລໍ້ໄປຫາເອື້ອຍເນາະ ໄປເຊີໄພເພິ່ນເລີຍ ບໍ່ທັນໄດ້ບອກເພິ່ນວ່າມາຮອດແລ້ວ. ດຽວໄປເຊີໄພເພິ່ນຢູ່ເຮືອນເລີຍ. ຄົນຫຼາຍເນາະພີ່ນ້ອງເນາະ ຄົນເມືອຄົນມາຝັ່ງໄທ. ໄອ້ເບິ່ມເຮັດໜ້າງົງຢູ່ ອ້າວ ຄືບໍ່ໃຫ້ເອື້ອຍໄປຮັບປະ? ນັ່ງກະນັ້ນມາ ສາມລໍ້ມາ 100 ຂ້ອຍຢາກໄດ້ 100,000 ຂ້ອຍບໍ່ໃຫ້ ຂ້ອຍໃຫ້ 100 ບໍ່ໄດ້ 100 ຂ້ອຍບໍ່ມາ ຂ້ອຍເວົ້າ ໃຫ້ເອື້ອຍເຂົາມາຮັບ. ຂ້ອຍບໍ່ມີເງິນ ທຳອິດຂ້ອຍວ່າຊິຊື້ເບີ ຊື້ຊິມ 150,000 ຂ້ອຍກໍເລີຍນັ່ງລົດຂຶ້ນມາດີກວ່າ. ເອົາຊື້ ຄັນຊື້ຊິມພັດສອງສາມມື້ພັດກັບເມືອກໍໄດ້ຖິ້ມຊິມ ກໍເລີຍນັ່ງອັນນີ້ຊະ ມານີ້ໄດ້ນີ້ ອືດໆນີ້ໄດ້ນີ້ ມານີ້ນີ້. ຢູ່ຄິວລົດລະບໍ່ມີສັນຍານພີ່ນ້ອງ ເດ ຢູ່ນີ້ລະຂຶ້ນນີ້ ເອີ ຂຶ້ນໄວຟາຍ ວ່າ ເອີ ໄວຟາຍ ໄວຟາຍເຮືອນເນາະ. ຮອດແລ້ວ ຮອດບ້ານເອື້ອຍແລ້ວ ໃສ່ເຂົ້າປຽກ ກຳລັງ ໃກ້ຊິສຸກແລ້ວ. ລໍກິນເຂົ້າປຽກພີ່ນ້ອງ ນອນຢາມເອື້ອຍຄືນໜຶ່ງເນາະ ຈະໄດ້ກັບເມືອ. ເອື້ອຍໄພກໍແຊັດນຳ ແຊັດຫາຢູ່ ຢ້ານບໍ່ມີຄູ່ເລາະ. ບໍ່ໄດ້ໄກ່ບໍ່? ບໍ່ໄດ້ ໄກ່ບໍ່ມີຕອນເຊົ້າ. ເອີ ມື້ນັ້ນເດີ ມື້ກັບ ມື້ກັບເນາະ. ເອີ ຊື້ໄກ່ມາໄວ້ ເຂົ້າປຽກເນາະ. ແກະກ່ອງພີ່ນ້ອງ. ເອີ ຢູ່ນີ້ມີຮ້ານຂາຍພິດຊາບໍ່? ເມືອມື້ອື່ນຊື້ເມືອໃຫ້ໂທນີ້ ທົງໄຊ. ເອົາຈາກເຕົາເລີຍກໍມີ. ເອີ ເອົາຈາກເຕົາເລີຍຫັ້ນແຫຼະ ໂຕສຳເລັດຮູບຫັ້ນແຫຼະ. ບໍ່ ຊື້ແບບນີ້ກໍບໍ່ໄດ້ຊະບໍ? ຊື້ຈັ່ງໃດ? ໂຕທີ່ເຂົາເຮັດສົດໆເລີຍຫັ້ນ ໂຕເຂົາເຮັດໃໝ່ໆຫະ. ໄດ້ ເຮົານັ່ງລົດມື້ດຽວກໍຮອດ. ແຊບ. ເອີ ຊື້ແບບນັ້ນແຫຼະ. ອັນໃຫຍ່ເທົ່າໃດເນາະ? ອັນຮ້ານນັ້ນແຫຼະ ອັນໃກ້ກັບໂຮງຮຽນບັກອ້າຍກໍມີ. ເອີ ມີແຕ່ວ່າມັນມີຢູ່ອັນແຖວ ເຂົາເປີດແຕ່ເຊົ້າບໍ່? ເປີດຈັກໂມງ? ເຊົ້າກໍ ປະມານ 9 ໂມງ 10 ໂມງເນາະ. ເປີດແລ້ວບໍ່? ຮ້ານແຕ່ກ່ອນໃກ້ໆເຮືອນມັນນີ້. ເອີ ແມ່ນ. ເຈົ້າໜ້າເຈົ້າຄືບວມເຮົາວ່າ ຕຸ້ຍບໍ່? ຈັກແຫຼະ ຄືວ່າເປັນອັນໄຂ່ໆຢູ່. ນອນເນາະ ນອນຕື່ນເນາະ ຫຼືວ່າ ເປັນນຳເອື້ອຍລວກຜົມບໍ່? ເອີ ມາຈົນໄລ່ເຫັນແຕ່ປ່ອຍຜົມ ແປກຫູ. ຂອງຝາກຂອງຕ້ອນ ມີອັນນີ້ຫະ ຄັນເຮົາຜັດໃສ່ໄຂ່ແລ້ວແຊບ ໃສ່ໄຂ່ໃສ່ຜັກ ລວກອ່ອນໜ້ອຍໜຶ່ງແລ້ວຜັດ ຜັດໃຫ້ເຂົາກິນ. ຜັດໝີ່ໄວໆ ຊັ້ນນະ. ເຮົາກໍເຫັນອັນຕອນອັນປ້າມີມັນໄປຢູ່ແລ້ວມັນຜັດເສັ້ນອັນ ເສັ້ນເສສວນໃຫ້ນ້ອງມັນກິນຫັ້ນເດ້ ເສັ້ນເຮົາຈຸ່ມເຫຼືອຫັ້ນເດ້ ໄດ້ຄິດ ເອົາອັນນີ້ເມືອໃຫ້ເດັກນ້ອຍກ່ອນວ່າ ນີ້ແຫຼະ ຊິເຈົ້າເອົາສາມ ສອງຖົງ ເອົາເມືອທາງພຸ້ນ ທາງພຸ້ນຄືຊິບໍ່ສູ້ມັກເຫັດດອກ ເອົາລົງນີ້ ສຽບໄດ້ຄືເກົ່າເນາະ. ສຽບໄດ້ ເທົ່າແຕ່ສາຍມັນຂາດ ສາຍມັນຊັອດ. ຫາຂອງນ້ອຍຕົວນີ້ໃສ່ເອົາ. ອັນນີ້ເຮົາຊິໃສ່ຖົງຫິ້ວ ອັນນີ້ເຮົາບໍ່ແບກດອກຊັ້ນ. ໄດ້ແກັດອັນເດ ໃສ່ປຶ້ມມາ. ພໍດີເລີຍ ໃຫຍ່ໂພດ ຕັດອອກເຄິ່ງໜຶ່ງແລ້ວເຮົາຊິ ໃສ່ນ້ຳ. ຄັນວ່າໃຫຍ່ຫຼາຍຢ້ານເຂົາເສຍຄ່າພາກ. ກິນກະສອງເປົາຫັ້ນລະ. ປະໃສ່ກໍໄດ້ ບໍ່ນີ້ບໍ່ມີມົດບໍ່? ສ່ຳກັນເອື້ອຍກັບຕູ້ເຮົານີ້ຫະ ສ່ຳກັນເປະເລີຍ. ມັນກໍບໍ່ຖືກລະໝູ່ເອົາຫັ້ນເດ້ຊະ ຄິວມັນ ຢູ່ ເຮົາເບິ່ງບໍ່ເປັນຊັ້ນ. ສະລະຄິວມັນນີ້ເດ້ຊະ 7.3. ສ່ຳກັນເປະເລີຍ. ຍັງວ່າຢູ່ ມຶງຢືນ ມັນກໍໜ້າຈະອັນນັ້ນນະ. ປານນີ້ກໍໄດ້ເນາະ. ບໍ່ໄດ້. ເມືອມື້ອື່ນຈັ່ງຫາຖົງໃສ່ ບໍ່ມີມົດ ແຕ່ວ່າ ໂຕະນະ ໂຕະນະບໍ່ມີມົດ. ອັນນີ້ເອົາເມືອໄວ້ໃຫ້ໂທນີ້ ຖົງໃສ່ລວກກິນ ອັນນີ້ ມັນ ທຳອິດວ່າຊິເອົາມາອັນນັ້ນ ເອົາມາ ວ່າຊິເອົາມາເຜື່ອແມ່ພີ່ນ້ອງສອງຖົງ ແຕ່ວ່າຢ້ານບໍ່ໄດ້ໄປແວ່ຫາລາວແຫຼະ ຢ່າລະວ່າ ມາສົງການຈັ່ງຊື້ມາ ກັບເຂົາຄືຊິບໍ່ສູ້ກິນດອກ ຄັນໄດ້ແວ່ກໍວ່າຊິຊື້ຊີ້ນງົວໄປໃຫ້ລາວ.